ຄລິບນີ້ນະ ບ່າວບາງຈະມາຖາມທຸກຄົນເນາະ ພີ່ໆ FC ທຸກຄົນນະ ກະຖ້າວ່າໃຜເຂົ້າມາແລ້ວກະສາມາດສະແດງຄວາມຄິດເຫັນໄດ້ເນາະ ເພາະວ່າຂ້ອຍເຫັນຫຼາຍໆຄົນນະ ຄືຊິເປັນຫ່ວງນ້ອງບຸນເພັງກັບບຸນມີຕອນນີ້ເນາະ ກໍຄືບ່າວບາງກໍເປັນຫ່ວງຢູ່ດອກເນາະ ກະເປັນຫ່ວງໃນນາມຄົນບ້ານດຽວກັນກະແມ່ນເນາະ ເປັນຫ່ວງແທນ FC ກະແມ່ນ ເພາະວ່າປ້າລຸງທຸກຄົນນີ້ໜ້າຈະເປັນຫ່ວງລາວຫຼາຍ ກັບເລື່ອງການໄປໂຮງຮ່ຳໂຮງຮຽນນະທຸກຄົນເນາະ ແລ້ວກະຖ້າເປັນບຸນມີກະຍັງບໍ່ທັນໄດ້ເຂົ້າໂຮງຮຽນເນາະ ກໍຄືການຢູ່ການກິນຂອງເຂົານີ້ແຫຼະເປັນຈັ່ງໃດເນາະ ແຕ່ຖ້າວ່າເຮົາໄປຖາມແບບວ່າສາວລອຍນັ້ນວ່າ ຜູ້ໃດ ເຈົ້າໄດ້ເອົາເຂົ້າເອົານ້ຳໃຫ້ເຂົາກິນຢູ່ບໍ່ ວ່າຊີ້ນະ ແລ້ວກະບ່າວບາງວ່າ ບໍ່ແມ່ນເຈົ້າຫຼິ້ນແຕ່ໂທລະສັບບໍ່ ມື້ນັ້ນນະ ແລ້ວລາວກໍຕອບຂ້ອຍມາວ່າ ຖ້າຂ້ອຍບໍ່ເອົາເຂົ້າເອົານ້ຳໃຫ້ເຂົາກິນ ແລ້ວໃຜຊິເອົາໃຫ້ກິນ ລາວວ່າ ຖ້າຂ້ອຍບໍ່ເບິ່ງແຍງເຂົາ ແລ້ວເຈົ້າບໍ່ເບິ່ງແຍງເຂົາ ລາວວ່າຈັ່ງຊີ້ນະ ລາວເລີຍບອກຂ້ອຍມາວ່າ ເຈົ້າເກັບປາກໄວ້ກິນເຂົ້າເດີບ່າວບາງ ບໍ່ຕ້ອງມາບອກຂ້ອຍ ວ່າຊັ້ນ. ປາດໂທ້ ຂ້ອຍໄດ້ຍິນຄຳນີ້ຫັ້ນ ຂ້ອຍເລີຍບໍ່ກ້າບອກລາວ. ເຫັນບໍ່ ຂ້ອຍຖ່າຍຄລິບ ຂ້ອຍກໍຊິຖາມແບບເພີນໆໄປນະທຸກຄົນເນາະ ກໍຄືຂ້ອຍບໍ່ກ້າຖາມ ຖາມແລ້ວແບບລາວຕອບມາແບບເຈັບແສບເລີຍນະ ລາວບໍ່ຄິດເຫັນໃຈເຮົາຜູ້ຖາມ ແບບຖານະທີ່ວ່າເປັນໂຫ້ງເນາະ. ກະແມ່ນຢູ່ລາວ ສາວລອຍລາວບໍ່ທັນຮູ້ຈັກຫຍັງ ບາງຄົນກໍຊິວ່າເນາະ ສາວລອຍຫັ້ນຍັງບໍ່ທັນໄດ້ເປີດກວ້າງຫັ້ນນະ ແບບວ່າຍັງບໍ່ທັນໄດ້ໄປເຫັນໂລກໃບກວ້າງວ່າ ເພິ່ນເວົ້າຈາກັນແບບໃດຫັ້ນນະ. ນີ້ແຫຼະທຸກຄົນເນາະ ກະໃຜທີ່ມີຄວາມຄິດເຫັນຈັ່ງໃດກໍສາມາດສະແດງຄວາມຄິດເຫັນໄດ້ເດີ ໂຕນີ້ເດີ. ບ່າວບາງກະຢາກຟັງຄຳຕອບຈາກປ້າລຸງເອື້ອຍອ້າຍ FC ເນາະ ພີ່ໆທຸກຄົນນັ້ນແຫຼະເນາະ. ຂ້ອຍກະ ບ່າວບາງເນາະ ກະໄດ້ເຂົ້າໄປຖ່າຍຄລິບຢູ່ແຕ່ລະວັນນະທຸກຄົນ ແຕ່ວ່າບາງວັນບ່າວບາງກໍບໍ່ໄດ້ເຂົ້າໄປເນາະ ກໍເນື່ອງຈາກວ່າມັນຫຼາຍວຽກແດ່ເນາະ ກໍເລີຍຖ້າມື້ໃດວ່າງໆ ບ່າວບາງກໍເຂົ້າໄປ ເພາະວ່າມັນຢູ່ໃກ້ກັນນະທຸກຄົນ. ກໍຄືຫຼາຍໆຄົນເນາະ ຫຼາຍໆຄົນ ຫຼືວ່າຫຼາຍໆຄອມເມັນນັ້ນແຫຼະ ກໍເປັນຫ່ວງລາວເນາະ ກະບາງທີເພິ່ນກໍຢາກໃຫ້ບອກສາວລອຍເນາະ ຢາກໃຫ້ບອກ ຫຼືວ່າຢາກໃຫ້ແບບສອນເພິ່ນຫັ້ນນະ ລາວຖູບ້ານບໍ່ເປັນ ກໍຢາກໃຫ້ສອນຖູບ້ານຈັ່ງຊີ້ເນາະ ເຂົ້າໃຈຢູ່ດອກໂຕນີ້ຫັ້ນ. ແຕ່ວ່າຄົນທີ່ມັນເປັນແມ່ນະທຸກຄົນເນາະ ມັນຕ້ອງແບບ ຈັກຊິວ່າຈັ່ງໃດເນາະ ບາງທີເຮົາໄປເຫັນກະບາງຊ່ວງບາງຕອນກະຄືຢູ່ໃນຄລິບວິດີໂອຫັ້ນແຫຼະ ບ່າວບາງບໍ່ຄ່ອຍແບບຕັດຕໍ່ ຫຼືວ່າຫຍັງດອກ ບ່າວບາງແຄ່ເບິ່ງວ່າ ມັນຜິດສ່ຳໃດແຫຼະ ຈຶ່ງຕັດອອກຫັ້ນນະ ຖ້າມັນບໍ່ຜິດກໍຄືເອົາໃຫ້ພີ່ໆເບິ່ງເລີຍຫັ້ນນະ. ກະບ່າວບາງເຂົ້າໄປກະໄດ້ເຫັນບາງຊ່ວງບາງຕອນໃນການໃຊ້ຊີວິດຂອງເຂົາເຈົ້າເນາະ ມັນແບບຄືເຮົາໄດ້ເຫັນໃນວິດີໂອຫັ້ນແຫຼະເນາະ ໃຜກະສາມາດສະແດງຄວາມຄິດເຫັນໄດ້ຫັ້ນນະ. ສົມມຸດວ່າ ເຮົາເຫັນຈັ່ງຊີ້ ເຮົາກະສາມາດສະແດງຄວາມຄິດເຫັນ ຫຼືວ່າຕັກເຕືອນໄດ້ຫັ້ນນະ ແຕ່ວ່າຖ້າບ່າວບາງຊິເອົາໄປບອກລາວໂລດນີ້ ອາດຈະມີໄດ້ທຸກຄົນເນາະ ເພາະວ່າບ່າວບາງບອກລາວເທື່ອໜຶ່ງ ຄືບ່າວບາງໄດ້ເວົ້າໄປຫັ້ນແຫຼະ ລາວບອກວ່າ ບ່າວບາງຫັ້ນເອົາປະໄວ້ກິນເຂົ້າວ່າຊັ້ນ. ບ່າວບາງຟັງແລ້ວມັນກໍຕະຫຼົກເນາະ ຕະຫຼົກ ຟັງຢ່າງໜຶ່ງກໍໄດ້ ແບບລາວກໍແນະນຳລາວຈະຮ້າຍເນາະ ແຕ່ວ່າລາວກໍບອກຢູ່ໄດ້ວ່າ ຂ້ອຍຫງຸດຫງິດມື້ນີ້ວ່າຊັ້ນ. ຂ້ອຍກໍຄິດວ່າລາວໜ້າຈະເປັນແບບ ເປັນໂລກຂອງຜູ້ຍິງນັ້ນແຫຼະ ຫຼືວ່າເປັນຄືກັນໝົດບໍ່ ທີ່ວ່າເປັນແບບຊັ້ນນະນະ ທີ່ວ່າຮອດຍາມມັນເພິ່ນຮ້າຍເພິ່ນອັນນີ້ນະ. ບ່າວບາງກໍເລີຍບໍ່ກ້າຖາມຫຼາຍມື້ນັ້ນເນາະ. ນັ້ນແຫຼະ ກໍເຫັນພີ່ໆ FC ເພິ່ນກໍເປັນຫ່ວງເນາະ ເປັນຫ່ວງເລື່ອງການຢູ່ການກິນ ກິນຈັ່ງໃດແດ່ເນາະ. ກໍຄືເຫັນນັ້ນແຫຼະເນາະ ບາງທີກໍປົ່ນແມງດາສອງໂຕເຂົາກໍກິນໄດ້ ບາງທີກໍຄືວ່າແລ້ວ ມັນຄອບຄົວບໍ່ໄດ້ໃຫຍ່ເນາະ ແບບຜົວກໍກິນເຂົ້າຈັບໆ ຈັບໆ ແລ້ວກໍໄປ ເມຍກໍກິນເຂົ້າຈັບໆ ແລ້ວກໍໄປຈັ່ງຊີ້ນະ. ເຂົາບໍ່ຄ່ອຍແບບວ່າເຮັດໂຮງຢູ່ໂຮງກິນ ກໍມີແຕ່ມື້ບ່າວບາງໄປຂີ້ໂຕະເຂົາຫັ້ນແຫຼະເນາະ ເຂົາໄປຊື້ປູຊື້ປາມາເຮັດໂຮງຢູ່ໂຮງກິນເນາະ ກໍຄືມື້ນັ້ນແຫຼະ ເຂົາກໍໜ້າຈະຈັດເຕັມຈັດໜັກຫັ້ນແຫຼະເນາະ ເລື່ອງການຢູ່ການກິນນະ. ຊື້ປາ 2 ໂລວ່າຊັ້ນ ໂລໜຶ່ງກໍເທົ່າໃດ ໂລໜຶ່ງກໍ 40 ບາດ 2 ໂລກໍ 80 ບາດ. ຖ້າຢູ່ທາງບ້ານເຮົາກະເປັນເງິນກະປະມານ 40 ພັນເນາະ 40 ພັນກະ ບາງທີກໍບໍ່ຮອດຊ້ຳ 80 ບາດນະ 40 ພັນກະ ມັນໄດ້ແຖວເຂດນອກເນາະ ແຖວເຂດນອກມັນກໍຊິໄລ່ແບບຕ່າງຫາກນະທຸກຄົນ ມັນໄລ່ຕ່ຳ ຫຼືໄລ່ຈັ່ງໃດນີ້ແຫຼະເນາະ. ກະເລື່ອງການຢູ່ການກິນກໍຄືເຫັນນັ້ນແຫຼະເນາະ ກໍຕອນຊ່ວຍວ່າງກໍບໍ່ໄດ້ເຂົ້າໄປເລີຍເດ້ນີ້ ເພາະວ່າບໍ່ມີຜູ້ໃດຢູ່ເຮືອນນະ ເຮົາກໍມາແຕ່ເອົານ້ຳ ກໍເລີຍບໍ່ໄດ້ຖ່າຍກົງຖ່າຍຄລິບອີ່ຫຍັງດອກ ໄປເອົານ້ຳກໍມັນແດດມັນໄກກັນເນາະທຸກຄົນເອີຍ ແລ້ວກໍພ້າວຢາກມາແດ່ ມັນບໍ່ມີຄົນເນາະ ແມ່ກໍລົງສວນພຸ້ນ ລາວໄປເສຍຫຍ້າເນາະ ວ່າງກໍເລີຍຢູ່ນະ ຕອນແລງໆ ວ່າງກໍຊິລົງສວນຄືກັນ ໄປຈອບເບິ່ງຕົ້ນໝາກຖົ່ວ ໄປເບິ່ງຖົ່ວຜັກຫຍາວຂອງບ່າວວ່າງນັ້ນແຫຼະ ຈັກມັນເປັນຈັ່ງໃດ ມັນແດດສອງສາມມື້ແຫຼະ ເປັນພະຍາດແດ່ທຸກຄົນເອີຍ ເປັນພະຍາດທີ່ວ່າຮາກມັນເນົ່າເນາະ ຮາກມັນເນົ່າແລ້ວເຮັດໃຫ້ແບບ ຊິຫົດນ້ຳກໍຢ້ານຮາກມັນເນົ່າຫັ້ນນະ ຄືຝົນຕົກສອງສາມວັນນີ້ແຫຼະ ເຮັດໃຫ້ແບບຮາກຕົ້ນອັນນັ້ນນະຕາຍສີ່ຫ້າຕົ້ນພຸ້ນທຸກຄົນເນາະ ຕົ້ນບັກຖົ່ວຜັກຫຍາວຫັ້ນນະ. ກໍຄືຈັ່ງຊັ້ນແຫຼະເນາະ ຄອບຄົວຂອງສາວລອຍຫາ. ກໍຄືຖ້າເຮົາບອກເພິ່ນຫຼາຍມັນກໍບໍ່ຄືເນາະ ຄືລະຫວ່າງເຮົາໄປສອນໜັງສືບຸນເພັງ ກະບາງມື້ກໍໄດ້ສອນເພິ່ນ ບາງມື້ກໍໄດ້ບອກເພິ່ນ ກະພໍແຕ່ອ່ານໄດ້ຂຽນເປັນນັ້ນແຫຼະ ບາງກໍບໍ່ໄດ້ເກັ່ງບໍ່ໄດ້ຫຍັງໄດ໋ທຸກຄົນເອີຍ ເພາະວ່າຮຽນບໍ່ໄດ້ສູງ ຮຽນບໍ່ໄດ້ຈົບຫັ້ນນະ. ກໍຄືແບບບາງກະພໍແຕ່ໄດ້ແບບອ່ານອອກຂຽນເປັນຊື່ໆເນາະ ບໍ່ໄດ້ຮຽນສູງ ບໍ່ໄດ້ຮຽນຫຼາຍນະທຸກຄົນ ມັນກະຫຼາຍໆປັດໄຈເນາະ ເຮົາກໍພໍບອກເພິ່ນໄດ້ສ່ຳນັ້ນນະ ແບບ ກ ໄກ່ ຂ ໄຂ່ A B C D ເນາະ ແຕ່ວ່າຖ້າມັນສະຫຼວບຄວບເຂົ້າກັນນະ ມັນກະອ່ານບໍ່ເປັນເນາະ ກໍຄືພາສາໄທຫັ້ນເນາະ ພາສາໄທນີ້ບາງອ່ານບໍ່ເປັນ ພີ່ໆທຸກຄົນເອີຍເນາະ ກໍຄືບາງກະບໍ່ທັນໄດ້ເບິ່ງໃນຢູທູບດອກ ກໍຄືໄປຫາເພິ່ນກະສອນແຕ່ພາສາລາວເນາະ ພາສາໄທນີ້ບໍ່ໄດ້ຍາກທຸກຄົນ ບໍ່ຍາກຄືຈະໄດ້ ຫຼາຍໆຄົນເນາະ ຫຼືວ່າຂ້ອຍເອງນີ້ແຫຼະ ຂ້ອຍກະສາມາດແບບເວົ້າເອົານຳກູເກີນນັ້ນເດ້ ເຂົາກະຊິອອກມາແລ້ວ ເຮົາກໍຄັດລອກເອົາເລີຍນະ ຕົວນັ້ນນະມັນກະຊິສະບາຍເນາະ ແລ້ວກະຖ້າເຮົາຢາກຮູ້ຈັກແບບອັນນີ້ນີ້ນະ ຕົວອັນພະຍັນຊະນະ ກະພິມເທົ່ານັ້ນກະໄດ້ຄືກັນເນາະ ບາງທີເພິ່ນ ມື້ນັ້ນຄືເຫັນພີ່ໆເພິ່ນຄອມເມັນບອກຢູ່ວ່າ ເຈົ້າກະເບິ່ງຢູ່ໃນຢູທູບຫັ້ນເດ້ວ່າຊັ້ນ ກໍຄືອ່ານເປັນພາສາໄທນະທຸກຄົນ ກະບາງກະຊິສອນໃຫ້ບຸນເພັງອ່ານເປັນພາສາລາວກ່ອນເນາະ ອ່ານໃຫ້ລາວຈື່ ຖ້າວ່າລາວໄດ້ໄປໂຮງຮຽນນະ ກໍຄືລາວໜ້າຈະອ່ານເປັນກວ່າເພື່ອນເນາະ ເພາະວ່າເພື່ອນນີ້ 99% ນີ້ຄືເວລາພັກແລ້ງເຂົາຈະບໍ່ໄດ້ຮຽນເນາະ ຫຼືເຂົາຈະໄປເຮັດນາເນາະ ເວລາພັກແລ້ງນະ ຢູ່ໃນເຂດຊົນນະບົດບ້ານບ່າວບາງນີ້ເນາະ ເຂົາຈະໄປເຮັດນາເນາະ ບາງທີບາງຄົນເຂົາກໍເອົານ້ອງເນາະ ເຂົາກໍບໍ່ຄ່ອຍແບບຮຽນນະ ນະທຸກຄົນ ຊິປະມານນີ້ເນາະ ຖ້າວ່າໄປໂຮງຮຽນກະ ເຂົາກໍຊິໄປຢູ່ດອກເນາະ ໄປແລ້ວກະໄປຮຽນ ຍາມເລີກກໍເລີກກັນແຫຼະເນາະ ກໍຕາມພາສາຂອງເດັກໆຫັ້ນແຫຼະທຸກຄົນ ຖ້າຈົບມາກໍອ່ານອອກຂຽນໄດ້ຫັ້ນແຫຼະເນາະ ກໍບໍ່ໄດ້ແບບໜັກແໜ້ນຄືຢູ່ໄທເດ້ ພໍ່ແມ່ພີ່ນ້ອງ ຂ້ອຍເຫັນຢູ່ໄທເນາະ ເຫັນລູກຂອງພີ່ສາວເພິ່ນນະ ສົ່ງມາໃຫ້ເບິ່ງນະ ໂອ້ຍ ເພິ່ນຕັ້ງໃຈຮຽນ ບ່າວບາງໂຄດດີໃຈເລີຍ. ຖ້າວ່າບ່າວບາງມີນ້ອງນີ້ນະ ບ່າວບາງຈະໃຫ້ເພິ່ນຮຽນແບບນັ້ນເລີຍທຸກຄົນເນາະ. ກະຄືວ່າແຫຼະເນາະ ນ້ອງບ່າວບາງກະໃຫຍ່ແລ້ວທຸກຄົນ ກໍເລີຍເຂົາກໍບໍ່ໄດ້ຮຽນຄືວ່າແຫຼະ ມັນກໍຫຼາຍໆປັດໄຈຫັ້ນແຫຼະພີ່ທຸກຄົນເນາະ ມັນບໍ່ສະດວກກໍບໍ່ສາມາດຮຽນໄດ້ເດ້ ຕົວນີ້ກໍໄດ້ເນາະ. ກໍຢາກໃຫ້ມີຄວາມຮູ້ຫັ້ນແຫຼະເນາະ ຄືພີ່ໆແມ່ໆທຸກຄົນນະ ທີ່ວ່າເພິ່ນສະແດງຄວາມຄິດເຫັນມາເນາະ ບາງຄົນເພິ່ນກໍຢາກໃຫ້ບຸນເພັງໄດ້ຮຽນໄດ້ຮູ້ວ່າຊັ້ນເນາະ. ບາງທີຖາມເພິ່ນຫຼາຍກໍ ເພິ່ນກໍຢ້ານແບບອັນນັ້ນແດ່ນະທຸກຄົນ ເກງໃຈເພິ່ນແດ່ເນາະ. ຄັນຊິຖາມຕະຫຼອດກະວ່າແຫຼະ ເຮົາກະເກງໃຈນະທຸກຄົນ ຄືໄປຖ່າຍຄລິບເພິ່ນກະບາງມື້ເພິ່ນອາລົມບໍ່ດີ ເຮົາກະບໍ່ກ້າຖາມຫຼາຍເນາະ. ຊິປະມານນີ້ແຫຼະພີ່ໆທຸກຄົນເອີຍ ຢູ່ບ້ານເນາະ ຢູ່ບ້ານ ບໍ່ໄດ້ໄປໃສ ມາແຕ່ເອົານ້ຳກະຊິທ່ຽງແລ້ວພີ່ເອີຍເນາະ. ຊິທ່ຽງແລ້ວກໍຄືບໍ່ໄດ້ໄປເນາະ ຄືເປັນ ຖ້າໄປກໍໜ້າຈະເປັນຊ່ວງແລງ. ມື້ນີ້ເຫັນບ່າວລາວຂຶ້ນມາຢູ່ ຄືເພິ່ນໜ້າຈະຂຶ້ນມາສົ່ງອຸປະກອນຫ້ອງນ້ຳເນາະ ອຸປະກອນຫ້ອງນ້ຳຂອງສາວລອຍຫັ້ນແຫຼະເນາະ. ກໍຖືວ່າລວດເລັວນະທຸກຄົນ ປະມານ 2-3 ວັນເນາະ ຖ້າວ່າເພິ່ນເລີ່ມກໍ່ເລີ່ມເຮັດນີ້ກະລວດເລັວທັນໃຈເນາະ. ມີແຕ່ຊ່າງໝົດເດ້ ອັນທີ່ເຂົາເຮັດນຳກັນນະ ຜົວສາວລອຍກໍເປັນຊ່າງເນາະ ແລ້ວກໍພໍ່ຊ່າງຫັ້ນ ແລ້ວກໍຜູ້ໜຶ່ງກໍເປັນຊ່າງຄືກັນເນາະ ເຂົາເຮັດກໍໜ້າຈະໄຫວຢູ່ ເພາະວ່າເພິ່ນໄດ້ອຸປະກອນຄົບແລ້ວເດ້ ເຂົາກໍບໍ່ຕ້ອງແລ່ນໄປແບບເຂົ້າປຸງເຂົ້າປ່າຫຍັງຕ່າງໆເນາະ. ກໍຄືແບບມີຫ້ອງນ້ຳໃຊ້ແລ້ວມັນກໍສະບາຍນະພີ່ໆ. ກະວ່າບາງເອີຍມາເວົ້າສ່ຳນີ້ແຫຼະທຸກຄົນເນາະ ກໍຄືໃຜທີ່ບໍ່ເຂົ້າໃຈເນາະ ບໍ່ເຂົ້າໃຈ ຫຼືວ່າແບບສະແດງຄວາມຄິດເຫັນມານະທຸກຄົນ. ວ່າບາງດີໃຈຫຼາຍເນາະທີ່ໄດ້ເຫັນນະເນາະ ກໍຄືວ່າບາງກໍຢາກໄປຖ່າຍຊີວິດໃຫ້ເບິ່ງຫັ້ນແຫຼະເນາະ ບໍ່ເຖິງກັບວ່າຖືເຂົ້າຖືນ້ຳໄປນັ່ງເຝົ້າຖ່າຍຄລິບດອກເນາະ. ກໍຖືວ່າແບບບ່າວບາງໄປເກັບກະຕຸກນະຕອນເຊົ້າ ບ່າວບາງກໍໄດ້ຖ່າຍແຕ່ເຊົ້າເນາະ ບໍ່ເຖິງກັບວ່າຖືເຂົ້າຖືນ້ຳໄປກິນດອກ ຕົວນີ້ ຄືວ່າຫັ້ນແຫຼະເນາະ ມັນຫຼາຍຄົນມັນກະສະແດງຄວາມຄິດເຫັນ ຫຼາຍຄົນກະຖືວ່າດີທຸກຄົນເນາະ ບາງຄວາມຄິດເຫັນກະເຮັດໃຫ້ເຮົາມີຄວາມຮູ້ ເຮັດໃຫ້ແບບເປັນບົດຮຽນຂອງເຮົາເລີຍຫັ້ນນະ. ບ່າວບາງກະມັກຢູ່ພໍ່ແມ່ພີ່ນ້ອງ ທີ່ວ່າເຮົາເຮັດຜິດແລ້ວຄອຍຕັກເຕືອນນະນະ. ບ່າວບາງດີໃຈຫຼາຍພໍ່ແມ່ພີ່ນ້ອງ ທີ່ມີພີ່ໆທຸກຄົນນະ ມາຮ່ວມສະແດງຄວາມຄິດເຫັນເນາະ ສະແດງຄວາມດີໃຈເນາະ ໃຫ້ກຳລັງໃຈທັກທາຍກັນພໍ່ແມ່ພີ່ນ້ອງ. ຖືວ່າບ່າວບາງຊິບໍ່ໄດ້ເຫັນໜ້າເຫັນຕາພີ່ໆເນາະ ເຖິງວ່າບ່າວບາງກະຊິໄດ້ຖ່າຍແຕ່ວິດີໂອຫຍັງໃຫ້ເບິ່ງກະ ເອື້ອຍອ້າຍພີ່ໆທຸກຄົນກໍຍັງມາໃຫ້ກຳລັງໃຈ ມາເບິ່ງໂຄສະນາໃຫ້ທຸກຄົນເນາະ. ບ່າວບາງກໍດີໃຈໃຫ້ພີ່ນ້ອງ. ຖືເປັນວ່າວິດີໂອໜ້າເນາະ ເຮົາຈັ່ງເຂົ້າໄປຫາເພິ່ນເນາະ ທາງຄອບຄົວຂອງສາວລອຍຫັ້ນເນາະ ວ່າເປັນຈັ່ງໃດເນາະ ແລ້ວລະບໍ່ ຫ້ອງນົງຫ້ອງນ້ຳ ເຮົາກໍຈະໄປຕິດຕາມເບິ່ງເນາະ ເພາະວ່າບ່າວລາວເພິ່ນໄດ້ຂຶ້ນມາແລ້ວມື້ນີ້ຮະ. ເປັນຈັ່ງໃດກໍລໍຕິດຕາມວິດີໂອຕໍ່ໄປພີ່ໆທຸກຄົນເນາະ. ຄລິບນີ້ບ່າວບາງຂໍຂອບຄຸນເບິດທຸກຄົນເດີຄັບເດີ. ສະຫວັດດີຄັບ ສະບາຍດີ.